ຄັ້ງທີ 6 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໃນວັນທີ 10 ພະຈິກ 2025 ນີ້ ພາຍໃຕ້ຫົວຂໍ້ ເຍົາວະຊົນຍຸກໃໝ່ໃສ່ໃຈສິ່ງແວດລ້ອມສີຂຽວ, ສົ່ງເສີມຍຸດທະສາດການສຶກສາ, ນຳໃຊ້ວິທະຍາສາດ ແລະ ເຕັກໂນໂລຊີສູ່ຄວາມທັນສະໄໝ. ໂດຍມີທ່ານ ທອງລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ພ້ອມດ້ວຍບັນດາເລຂາ, ຮອງເລຂາຄະນະບໍລິຫານງານຊາວໜຸ່ມ 17 ແຂວງທົ່ວປະເທດ, ນ້ອງໆທີ່ເປັນຕົວແທນໃຫ້ອະນຸຊົນ, ເຍົາວະຊົນ ແລະ ຊາວໜຸ່ມທົ່ວປະເທດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ອາດສະພັງທອງ ສີພັນດອນ ເພິ່ນໄດ້ກ່າວວ່າ ງານຕັ້ງຄ້າຍເຍົາວະຊົນໃນຄັ້ງນີ້ ເປັນການຫວນຄືນມູນເຊື້ອຄວາມຮັບຮູ້. ອົງການຈັດຕັ້ງເຍົາວະຊົນທັນວາ ແມ່ນອົງການຈັດຕັ້ງໜຶ່ງຂອງພັກ, ເປັນອົງການຈັດຕັ້ງສູງສຸດຂອງເດັກນ້ອຍລາວບັນດາເຜົ່າແຫ່ງ ສປປ ລາວ ເຊິ່ງວ່າມີໜ້າທີ່ເຕົ້າໂຮມຄວາມສາມັກຄີເອົາຫຼານນ້ອຍເຍົາວະຊົນ, ອະນຸຊົນນັບຕັ້ງແຕ່ອາຍຸ 9 ຫາ 14 ປີໃນທົ່ວປະເທດ, ໂດຍມີຜູ້ເຂົ້າຮ່ວມທັງໝົດແມ່ນ 2,000 ກວ່າຄົນ. ງານຕັ້ງຄ້າຍຂອງພວກເຮົາແມ່ນເພື່ອຝຶກຝົນຫຼໍ່ຫຼອມສະມາຊິກເຍົາວະຊົນ ໃຫ້ກາຍເປັນກຳລັງທີ່ວ່າເຂັ້ມແຂງຂອງປະເທດຊາດ, ກາຍເປັນກຳລັງຜູ້ສືບທອດ, ເສີມຂະຫຍາຍມູນເຊື້ອອັນດີງາມຂອງບັນພະບຸລຸດ, ເພື່ອປະກອບສະຕິປັນຍາ, ເຫື່ອແຮງຂອງຕົນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ກາຍເປັນລູກຮັກຫຼານແພງຂອງພໍ່ຂອງແມ່, ເປັນນັກຮຽນດີຂອງຄູອາຈານ, ເປັນຊາວໜຸ່ມທີ່ດີໃນອະນາຄົດ, ກາຍເປັນຜູ້ສືບທອດທີ່ດີຂອງພັກລັດ ແລະ ເປັນພົນລະເມືອງທີ່ດີຂອງປະເທດຊາດ. ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ເພິ່ນໄດ້ໃຫ້ຮູ້ອີກວ່າ ການສວນສະໜາມເຂົ້າພິທີໃນຄັ້ງນີ້ມີທັງໝົດ 29 ກ້ອນດ້ວຍກັນ ແລະ ບັນດາກິດຈະກຳແຂ່ງຂັນປະກອບມີ ແຂ່ງຂັນຕີກອງດຸລິຍາງແປຕົວອັກສອນ, ແຂ່ງຂັນແຕ້ມຮູບ, ແຂ່ງຂັນການນຳສະເໜີພາຍໃຕ້ຫົວຂໍ້ ການຕ້ານ ແລະ ສະກັດສິ່ງເສບຕິດ, ການປົກປັກຮັກສາສິ່ງແວດລ້ອມ, ການຂັບຂີ່ປອດໄພເທິງທ້ອງຖະໜົນ, ການນຳໃຊ້ເຄື່ອງມືເຕັກໂນໂລຊີ ແລະ ການໃຊ້ປັນຍາປະດິດ AI. ຂະບວນແຫ່ພາເລດຈາກຫໍພິພິທະພັນປະທານໄກສອນ ພົມວິຫານ ໄປຕາມເສັ້ນທາງຫຼວງ ໄປຫາຈຸດຕັ້ງຄ້າຍສະໜາມກິລາແຫ່ງຊາດຫຼັກ 16. ສຳລັບກິດຈະກຳແລກປ່ຽນປະກອບມີ ກິດຈະກຳຊອກຫາເພື່ອນແທ້, ຟ້ອນລວມໝູ່, ຮ້ອງເພງດ່ຽວ, ຮ້ອງລວມໝູ່, ກິລາ ແລະ ທັດສະນະສຶກສາ ອະນຸສອນສະຖານປະທານໄກສອນ ພົມວິຫານ, ອະນຸສອນສະຖານປະທານສຸພານຸວົງ, ທາດຫຼວງ, ປະຕູໄຊ, ເຂດເສດຖະກິດພິເສດໄຊເສດຖາ ແລະ ສະຖານທີ່ອື່ນໆອີກ. ໃນການຈັດງານໃນຄັ້ງນີ້ ຍັງໄດ້ຟັງການໂອ້ລົມຈາກການນຳນະຄອນຫຼວງວຽງຈັນ, ການນຳຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ, ການນຳຈາກກະຊວງສຶກສາທິການ ແລະ ກິລາ. ພ້ອມນີ້ໄດ້ພົບປະ ແລະ ຮັບຟັງໂອ້ລົມຈາກທ່ານ ທອງລຸນ ສີສຸລິ ເລຂາທິການໃຫຍ່ປະທານປະເທດຕື່ມອີກເນາະ. ອັນນີ້ກໍຖືວ່າເພິ່ນໄດ້ເປີດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ຂຶ້ນໃນວັນທີ 10 ພະຈິກ 2025 ນີ້ເນາະ. ຂອບໃຈຂໍ້ມູນຂ່າວສານຈາກລັດດາວັນ.